ເປັນການປະກອບສ່ວນຊຸກຍູ້ໃນການປະຕິບັດໜ້າທີ່ວຽກງານຂອງກຳລັງປ້ອງກັນຄວາມສະຫງົບ ໃນໄລຍະການປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ທີ່ນະຄອນຫຼວງວຽງຈັນ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນວັນທີ 6 ມັງກອນ 2026 ຄະນະຮັບຜິດຊອບປຸກລະດົມຂົນຂວາຍກະຊວງປ້ອງກັນຄວາມສະຫງົບ ໄດ້ນຳເອົານ້ຳດື່ມທີ່ບັນດາບໍລິສັດ, ຫ້າງຮ້ານ, ວິສາຫະກິດ ໄດ້ມອບນ້ຳດື່ມໃຫ້ແກ່ກະຊວງປ້ອງກັນຄວາມສະຫງົບ ນຳໄປແຈກຢາຍຊຸກຍູ້ໃຫ້ແກ່ເຈົ້າໜ້າທີ່ປ້ອງກັນຢູ່ບັນດາແຕ່ລະຈຸດປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນນີ້ໄດ້ມອບໃຫ້ຈຸດປ້ອງກັນຫໍປະຊຸມແຫ່ງຊາດຈຳນວນ 150 ແພັກ, ຈຸດປ້ອງກັນໂຮງແຮມລາຊະວົງ 50 ແພັກ ແລະ ຈຸດປ້ອງກັນຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຈຳນວນ 100 ແພັກ. ຕາງໜ້າກະຊວງປ້ອງກັນຄວາມສະຫງົບ ມອບໂດຍ ພັນໂທ ບຸນເຫຼືອ ຄຳປະດິດ ຮອງຫົວໜ້າກົມເສນາ ຄະນະຮັບຜິດຊອບປຸກລະດົມຂົນຂວາຍກະຊວງປ້ອງກັນຄວາມສະຫງົບ ເພື່ອເປັນການຊຸກຍູ້ໃຫ້ກຳລັງໃຈແກ່ເຈົ້າໜ້າທີ່ ທີ່ກຳລັງປະຕິບັດໜ້າທີ່ການເມືອງຂອງຕົນໃຫ້ມີຄວາມສະຫງົບປອດໄພຮອບດ້ານ. ສະບາຍດີ ບັນດາທ່ານ ບັນດາສະຫາຍ ກຳລັງປ້ອງກັນຄວາມສະຫງົບ ເວົ້າລວມ ເວົ້າສະເພາະກໍແມ່ນຈຸດປ້ອງກັນແຕ່ລະຈຸດເນາະ ທີ່ເຂົ້າປ້ອງກັນກອງປະຊຸມໃຫຍ່ຄັ້ງທີ 12 ຂອງພັກເນາະ. ປັດຈຸບັນນີ້ກໍຄະນະອະນຸກຳມະການປຸກລະດົມຂົນຂວາຍຍ້ອງຍໍເນາະ ກໍໄດ້ປຸກລະດົມນ້ຳຈຳນວນໜຶ່ງເນາະ ເພື່ອລົງມອບໃຫ້ກຳລັງປ້ອງກັນຄວາມສະຫງົບທີ່ປະຈຳຢູ່ແຕ່ລະຈຸດເນາະ. ມື້ນີ້ກໍພວກເຮົາໄດ້ຈັດຕັ້ງ ແລະ ກໍໄດ້ນ້ຳຈຳນວນໜຶ່ງເນາະ ລົງມາມອບໃຫ້ຈຸດພັກເຊົາຢູ່ໂຮງແຮມລາຊະວົງ ແລະ ກໍຈຸດຫໍປະຊຸມແຫ່ງຊາດ ແມ່ນຈຸດອັນຫໍປະຊຸມເນາະ ແລະ ກໍອີກຈຸດໜຶ່ງກໍແມ່ນນະຄອນບານເນາະ ເປັນກຳລັງຈະລາຈອນທີ່ເຮັດໜ້າທີ່ຢູ່ຂອບເຂດບໍລິເວນເມືອງໃນເນາະ ທີ່ມີການສັນຈອນແອອັດ ເນື່ອງຈາກການເຄື່ອນໄຫວໄປມາຂອງແຂກເນາະ. ກະປັດຈຸບັນນີ້ກະພວກເຮົາເລີ່ມຕົ້ນແມ່ນຈຸດຢູ່ໂຮງແຮມລາຊະວົງເນາະ ກະຊິມີແນວນັ້ນເນາະ ແລະ ຄັ້ງຕໍ່ໄປເນາະ ກະພວກເຮົາກະຊິເລີ່ມລົງແຈກຢາຍຢູ່ບັນດາດ່ານເນາະ ເຂົ້າອອກເມືອງຫຼາຍໆຈຸດປ້ອງກັນ ທີ່ໄດ້ເອົານຳກຳລັງປ້ອງກັນເຂົ້າປ້ອງກັນກອງປະຊຸມຄັ້ງໃຫຍ່ຄັ້ງທີ 12 ຂອງພັກຄັ້ງນີ້ເນາະ. ອັນນີ້ກະພວກເຮົາກະໄດ້ເຄື່ອນໄຫວແນວນັ້ນເນາະ. ກະທ້າຍສຸດນີ້ກະອວຍພອນໃຫ້ການນຳພັກລັດເນາະ ການນຳຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ ມີສຸຂະພາບເຂັ້ມແຂງ ມີທະນາໄມສົມບູນ ສືບຕໍ່ເຮັດໜ້າທີ່ຊີ້ນຳນຳພາກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ. ອວຍພອນແດ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈົ່ງປະສົບຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ.